ຍັງ ຖ່າຍຢູ່ແຫຼະ. ເອົາເປັບຊີ. ບິກ 30 ປາຍກ້ານຢູ່ໃນກະຈອກ ເຫຼືອຫ້າກ້ານ. ດຽວລະມາຍິງເສັ້ນຫົວມັນບໍ່ແມ່ນ. ຢ່າໃຫ້ເອີ້ນຕຳຫຼວດມາຈັບເດີ. ມາແຮງແຊງທາງໂຄ້ງອີ່ຫຼີ ສຳລັບຮ້ານຕຳແມ່ບົວເຢັນ ໜ້າທີ່ນີ້ບໍ່ມີໃຜບໍ່ຮູ້ຈັກ. ສາຍາແມ່ຄ້າປາກໝາດ່າໄດ້ທຸກເວລາ. ເຖິງຝົນຊິຕົກໝົດມື້ ພາຍຸເຂົ້າສ່ຳໃດ ຮ້ານເພິ່ນກໍເຕັມທຸກມື້ ແລະ ເພິ່ນກໍບໍ່ຢຸດຂາຍຈັກມື້ ເພາະວ່າເພິ່ນຕ້ອງຫາເງິນໄປປັ່ນສະລັອດ. ນີ້ຄືສາເຫດອາລົມຂອງເພິ່ນຫງຸດຫງິດ. ບໍ່ວ່າເຈົ້າຈະໃຫຍ່ມາແຕ່ໃສ ບໍ່ໄດ້ຜິດອັນໃດກໍຕ້ອງຖືກດ່າ ເພາະວ່າມັນຄືກະຕິກາ ແລະ ທຳນຽມຂອງຮ້ານ. ຫ້າມຕອບໂຕ້ ຫ້າມຖຽງແມ່ຄ້າທຸກກໍລະນີ. ສຳລັບຮ້ານຂອງເພິ່ນແຕ່ລະມື້ກໍຄືຄົນຫຼາຍຈົນໄດ້ຕໍ່ຄິວເນາະ ຫຼືວ່າຍາດຄິວກັນເອງ ໃຜຊະນະຜູ້ນັ້ນໄດ້ກິນກ່ອນ. ເມນູຂອງທາງຮ້ານເພິ່ນກໍບໍ່ຖືກບໍ່ແພງ ແຕ່ວ່າຈະປັບຂຶ້ນທຸກໆວັນສິນ ສິນ 8 ຫຼື ສິນ 15 ເພິ່ນຈະປັບຂຶ້ນ 50%. ສຳລັບສູດທາງຮ້ານຂອງເພິ່ນທຸກໆເມນູ ຕຳທຸກໆຄົກ ເພິ່ນຈະໃສ່ແປ້ງນົວເລີ່ມຕົ້ນຢູ່ທີ່ແປດບ່ວງຂຶ້ນໄປ ເພາະວ່າຢາກໃຫ້ລູກຄ້າທ່ານໃດທີ່ໄດ້ກິນໄດ້ຮັບສານໄອໂອດີນຢ່າງເຕັມທີ່ ແລະ ຕິດໃຈຈົນໄດ້ມາກິນຊ້ຳ. ສຳລັບແມ່ນໃຜທີ່ວ່າຈະມາກິນຮ້ານຕຳແມ່ບັກເບັນ ຫ້າມລອກແລກວອກແວກ.